ເຮໂລ ສະບາຍດີທຸກຄົນ, ລະດູການນີ້ກໍຖືວ່າເປັນລະດູການຂອງດອກແຄບານເນາະ. ເພາະສະນັ້ນຊ່ວງນີ້ກໍຈະປາກົດເຫັນແມ່ແກ້ວເຮັດເມນູກ່ຽວກັບດອກແຄນີ້ແຫຼະ ລົງອ່າວຫຼາຍໆແດ່. ເພາະວ່າດອກແຄນີ້ກໍຖືວ່ານຳມາເຮັດໄດ້ຢູ່ຫຼາຍເມນູ ແລະ ບໍ່ວ່າຈະນຳມາເຮັດເມນູໃດກໍຖືວ່າມີຄວາມແຊບທັງນັ້ນເລີຍ. ໂດຍສະເພາະກໍແມ່ນນຳມາເຮັດອົ່ວເນາະ, ບໍ່ວ່າຈະອົ່ວໝູ, ອົ່ວປາ, ອົ່ວກົບ, ອົ່ວຂຽດ ກໍຖືວ່າຍົກໃຫ້ເປັນເມນູຍອດຮິດ ເພາະວ່າມັນຈະມີຄວາມແຊບສຸດໆເລີຍແຫຼະ. ນອກຈາກທີ່ນຳມາເຮັດອົ່ວແລ້ວ ເຮົາກໍຍັງນຳໄປລວກກິນກັບປົ່ນ ກັບເອາະ ກັບອ່ອມ ຫຼືວ່າຈະນຳໄປເຮັດໝົກເຮັດແຈ່ວແບບນີ້ກໍຖືວ່າມີຄວາມແຊບຄືກັນ. ເບິ່ງແມ້ດອກແຄ ຄວາມວ່າມັນຫຼາຍຫັ້ນນະ ຫຼົ່ນຈົນວ່າເຫຼືອງເຕັມພື້ນເລີຍ. ສ່ວນແມ່ແກ້ວຫັ້ນກະເລາະເກັບເພີນເລີຍ, ເກັບແປັບດຽວກໍຈົນວ່າໄດ້ຫຼົ່ນໄດ້ເຕັມກະຕ່າລະ. ແລະ ສຳລັບດອກແຄທີ່ແມ່ແກ້ວໄດ້ມາມື້ນີ້ເນາະ ກໍຄືແມ່ແກ້ວຈະນຳມາເຮັດແຈ່ວ. ກ່ອນຈະນຳໄປເຮັດເນາະ ກ່ອນອື່ນເຮົາກໍຈະມາເອົາເກສອນຂອງມັນອອກກ່ອນ. ເພາະວ່າຖ້າເຮົາບໍ່ເອົາເກສອນຂອງມັນອອກແລ້ວ ມັນຈະມີຄວາມຂົມຫຼາຍ. ໃຊ້ມືເນາະ ແຍ່ເຂົ້າໄປ ແລ້ວກະເດັດດຶງເອົາອອກມາ, ດຶງເອົາເກສອນຂອງມັນອອກມາໃຫ້ໝົດເນາະ ມັນຈຶ່ງບໍ່ຂົມຫຼາຍຫັ້ນນະ. ຫຼັງຈາກທີ່ຊ້ອມເອົາເກສອນຂອງມັນອອກໝົດແລ້ວ ເຮົາກໍນຳໄປລ້າງນ້ຳ ທຳຄວາມສະອາດດີໆ. ຫຼັງຈາກນັ້ນກໍນຳມາລົງໃສ່ໝໍ້ເພື່ອຕົ້ມເອົານ້ຳຂົມມັນອອກ. ໃນການຕົ້ມນີ້ກໍຈະເຮັດໄຟແຮງ ແລ້ວກໍໃຊ້ເວລາຕົ້ມໄປປະມານ 20 ນາທີ. ໄລຍະທີ່ລໍຖ້າເນາະ ເພື່ອບໍ່ເປັນການເສຍເວລາ ແມ່ແກ້ວກໍຈະໄປເກັບເອົາຫອມທີ່ຈະໃສ່ແຈ່ວຫັ້ນແຫຼະມາຕຽມໄວ້ກ່ອນ. ຫຼັງຈາກເກັບເອົາຫອມແລ້ວ ກໍຈະມາເກັບເອົາໃບຂີງຕໍ່. ໃບຂີງແມ່ແກ້ວປູກປີນີ້ກໍບໍ່ຄ່ອຍງາມເນາະ ຈັກວ່າເປັນຈັ່ງໃດຢູ່ບຸ ເປັນແຕ່ໃບເລັກໆນ້ອຍໆຢູ່ຊະ. ຫຼັງຈາກທີ່ໄປເກັບຜັກເກັບຫອມມາແລ້ວ ກັບມາເບິ່ງໝໍ້ດອກແຄທີ່ຄ້າງຕົ້ມໄວ້ ກໍໜ້າຈະໄດ້ພໍດີ. ຕັກເອົາດອກແຄອອກມາແຊ່ນ້ຳໄວ້ ເພື່ອໃຫ້ມັນລະບາຍຄວາມຮ້ອນອອກ. ດອກແຄຕົ້ນໃດທີ່ແຊບເນາະທຸກຄົນ ໃຫ້ສັງເກດງ່າຍໆ ເວລາທີ່ເຮົານຳມາໜຶ້ງມາຕົ້ມແລ້ວ ມັນຈະເປັນສີເຫຼືອງໆງາມແບບນີ້ຫັ້ນແຫຼະ. ຖ້າຕົ້ນໃດເວລາເຮົານຳມາໜຶ້ງມາຕົ້ມແລ້ວ ມັນເປັນສີດຳໆນັ້ນ ຖືວ່າດອກແຄຕົ້ນນັ້ນຈະມີຄວາມຂົມຫຼາຍ ແລະ ດອກກໍຈະເປັນສີແຂງໆ ຈະບໍ່ມີຄວາມແຊບຄືດອກແຄທີ່ອອກເປັນສີເຫຼືອງໆແບບນີ້. ຫຼັງຈາກທີ່ຕົ້ມເອົານ້ຳຂົມອອກແລ້ວ ເຮົາກໍຈະນຳໄປປີ້ງໄຟອີກເທື່ອໜຶ່ງ. ສຳລັບຜູ້ໃດທີ່ມັກກິນຂົມເນາະ ບໍ່ຈຳເປັນຕ້ອງນຳມາຕົ້ມກ່ອນກໍໄດ້ ສາມາດນຳເອົາດອກແຄສົດໆນຳມາປີ້ງເລີຍກໍໄດ້. ສ່ວນຕົວຂອງແມ່ແກ້ວແລ້ວ ຄົນບໍ່ຄ່ອຍມັກກິນຂົມປານໃດຫັ້ນນະ. ກ່ອນຈະນຳມາປີ້ງກໍຈະຕົ້ມໃຫ້ມັນຈືດກ່ອນ. ຫຼັງຈາກທີ່ເຮົາຕົ້ມແລ້ວ ແລະ ນຳມາປີ້ງແບບນີ້ຫັ້ນນະ ດອກແຄຈະມີກິ່ນຫອມຂະໜາດເລີຍໄດ໋ນີ້. ຫຼັງຈາກທີ່ປີ້ງກະວ່າໄດ້ແລ້ວເນາະ ເຮົາກໍຄີບອອກຈາກໄຟ. ຫຼັງຈາກນັ້ນກໍຈະກຽມເອົາເຄື່ອງຫອມທີ່ຈະໃສ່ແຈ່ວຫັ້ນແຫຼະໄປໝົກໄຟຕໍ່. ສຳລັບເຄື່ອງຫອມທີ່ນຳມາໝົກໄຟເນາະ ກໍຈະມີໝາກເຜັດ, ຫົວຜັກບົ່ວ ແລ້ວກໍຫົວຜັກທຽມ. ປີ້ງເຄື່ອງຫອມທຸກຢ່າງພໍສຸກດີແລ້ວ ກໍນຳມາຊ້ອມມາໄຈ້ ເອົາເປືອກທີ່ໄໝ້ທີ່ດຳນັ້ນອອກໃຫ້ສະອາດກ່ອນເນາະ. ສ່ວນດອກແຄນັ້ນ ເຮົາກໍນຳມາຊອຍມາຕັດ ກ່ອນຈະນຳໄປຕຳ ມັນຈຶ່ງບໍ່ຫຍາບເນາະ. ຫຼັງຈາກທີ່ກຽມເຄື່ອງທຸກຢ່າງໄວ້ໝົດແລ້ວ ກໍນຳເອົາເຄື່ອງຫອມທຸກຢ່າງລົງໃສ່ຄົກ ຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອກັບແປ້ງນົວລົງໄປ. ຫຼັງຈາກທີ່ໃສ່ເຄື່ອງທຸກຢ່າງລົງໄປໝົດແລ້ວ ກໍທຳການໂຂກການຕຳ ຕຳໄປຈົນກະໃຫ້ເຄື່ອງທຸກຢ່າງມັນແຫຼກດີແລ້ວ ກໍຈຶ່ງຕາມດ້ວຍການໃສ່ດອກແຄລົງໄປ. ຫຼັງຈາກທີ່ໃສ່ດອກແຄລົງໄປແລ້ວ ກໍທຳການຕຳໄປຕໍ່ອີກ. ຕຳໄປຈົນກະວ່າມັນເລີ່ມໄດ້ແລ້ວ ກໍຈຶ່ງຕາມດ້ວຍການຊອຍໃບຂີງໃສ່ລົງໄປ. ຫຼັງຈາກທີ່ໃສ່ໃບຂີງລົງໄປແລ້ວ ກໍຕຳຍວກໆອີກຈັກໜ່ອຍ. ຕຳໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີແລ້ວ ກໍຈຶ່ງຕາມດ້ວຍການໃສ່ຫອມປ້ອມຊອຍໂຮຍລົງໄປ. ຄົນຄຸກເຄົ້າແດ່ຈັກໜ່ອຍ. ສ່ຳນີ້ກໍຖືວ່າເປັນອັນສຳເລັດເປັນທີ່ຮຽບຮ້ອຍເນາະ ສຳລັບເມນູແຈ່ວດອກແຄຂອງແມ່ແກ້ວມື້ນີ້. ຈົກເອົາເຂົ້າໜຽວມາຕຸ້ຍຊີມເບິ່ງຈັກຄຳສອງຄຳກ່ອນນາ ຄືວ່າມາສົ່ງກິ່ນຫອມຕາແຊບຕາກິນກະດັກກະດໍແທ້ເກາະ. ມາເດີທຸກຄົນ ຜູ້ໃດຢາກກິນນຳແມ່ແກ້ວນະ ມາຈົກເຂົ້າໜຽວບ່າຍແຈ່ວດອກແຄແຊບໆຫອມໆນຳແມ່ແກ້ວນຳກັນ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.